ລ້ວແລ້ວພີ່ນ້ອງ ເພາະວ່າເຮົາກໍຊິມາປັ່ນຫຼາຍໆຄົນມື້ນີ້. ປັ່ນປະມານຈັກສອບພຸ້ນນະ? 18. 18. ພາສາບ້ານເຈົ້າວ່າຈັ່ງໃດ 18? ຈິດຕະກອນ. ຈິດຕະກອນ. ຖຽງນາຢູທູບເບີ ເຫັນບໍ່ທຸກຄົນ? ໂອ້ຍ ຢູ່ບໍ່ໄດ້ແລ້ວພີ່ນ້ອງເອີຍ. ເອົາ ກັບສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນເຊົ້າໆທຸກຄົນເລີຍ. ວັນນີ້ບ່າວຕາຫຼັງຈາກມາທ່ຽວເຂດຊົນນະບົດ ບ່າວຕາກະຊິມາເຮັດວຽກພີ່ນ້ອງເອີຍ ຊິມາປັ່ນເຂົ້າທຸກຄົນ ເພາະວ່າບ່າວຕາແຕ່ລະເທື່ອກະບໍ່ໄດ້ອອກນາເລີຍພີ່ນ້ອງ ມີແຕ່ໄປກັບໄປ. ມື້ນີ້ບ່າວຕາກະຊິພາ FC ໄດ້ຮັບຊົມຖຽງນາບ່າວຕາແບບໃດພີ່ນ້ອງ ເພາະວ່າບ່າວຕາກະບໍ່ໄດ້ໄປເບິ່ງ ບໍ່ໄດ້ໄປຈອບນາດົນແລ້ວທຸກຄົນ ຫຼັງຈາກທີ່ບ່າວຕາເຮັດໄວ້ຖຽງນາ. ຖຽງນາຕອນນີ້ຍັງຢູ່ຕໍ່ ຫຼືວ່າໄປແລ້ວພີ່ນ້ອງ ຖຽງນາບ່າວຕາ ເພາະວ່າບ່າວຕາກະໄປຕະຫຼອດ ຄື FC ຢາກໄດ້ຄລິບແຕ່ລະຄລິບກໍບໍ່ແມ່ນງ່າຍໆທຸກຄົນ. ມື້ນີ້ບ່າວຕາກໍຊິມາປັ່ນເຂົ້າ ເພາະວ່າເຂົ້ານາກະບໍ່ໄດ້ງາມຊ້ຳທຸກຄົນ. ຈັກຊິໄດ້ຫຼືບໍ່ພີ່ນ້ອງ 10 ກວ່າສອບພີ່ນ້ອງເອີຍ ເພາະວ່າຕອນນີ້ບ່າວຕາກໍຊິເດີນທາງຕໍ່ ເດີນທາງຊິອອກນາມື້ນີ້ທຸກຄົນ. ຕອນນີ້ບ່າວຕາກໍຍັງລໍຖ້ານ້ອງສາຍໄປຊື້ນ້ຳຫວານກ່ອນ ແລ້ວກໍເຮົາກໍຊິອອກນາທາງນັ້ນພີ່ນ້ອງ. ແຕ່ລະເທື່ອບ່າວຕາກໍຄືເດີນທາງໄປທາງນີ້ເດີທຸກຄົນ ອອກໄປຖ່າຍຄລິບ ແຕ່ມື້ນີ້ບ່າວຕາກໍຊິອອກນາອີກຄືເກົ່າພີ່ນ້ອງ ເຮັດວຽກເຮັດງານຄືເກົ່າທຸກຄົນ. ບັນຍາກາດຍາມຕອນເຊົ້າຊົນນະບົດບ້ານເຮົາ ໝູ່ບ້ານບ່າວຕາເອງປະມານສ່ຳນີ້ທຸກຄົນ ເຫັນບໍ່? ໃກ້ຊິຮອດໜ້າໜາວແລ້ວເດີພີ່ນ້ອງ. ມື້ນີ້ບ່າວຕາຊິພາທຸກຄົນໄປປັ່ນເຂົ້າພີ່ນ້ອງເອີຍ. ດົນແລ້ວບ່າວຕາກໍບໍ່ໄດ້ອອກນາ ມື້ນີ້ບ່າວຕາກໍຊິເຮັດວຽກເຮັດງານຄືເກົ່າພີ່ນ້ອງ. ຫຼັງຈາກທີ່ບ່າວຕາເລາະເຂດຊົນນະບົດຫຼາຍໆໝູ່ບ້ານເລີຍທຸກຄົນ ຈົນບໍ່ໄດ້ໄປຢ້ຽມໄປຢາມນາພີ່ນ້ອງ. ມື້ນີ້ບ່າວຕາກະຊິປັ່ນເຂົ້ານາທຸກຄົນ ຊິໄດ້ຫຼືບໍ່ ເພາະວ່າເຂົ້ານາກະບໍ່ໄດ້ງາມແດ່. ຊ່ວງນີ້ກະຊ່ວງນ້ຳໃຫຍ່ພີ່ນ້ອງ ກະເລີຍນ້ຳຖ້ວມເບິດນາບ່າວຕາ. ອັນນີ້ບ່າວຕາຊິອອກເດີນທາງນາໄປພຸ້ນທຸກຄົນ. ອັນນີ້ຈະເປັນເສັ້ນທາງເຂົ້ານາຂອງບ່າວຕາ. ມື້ນີ້ຊິພາ FC ໄດ້ຮັບຊົມ ແຕ່ວ່າຊິພາ FC ໄປປັ່ນເຂົ້ານານຳກັນທຸກຄົນ ເພາະວ່າເຂົ້ານາບໍ່ຫຼາຍພີ່ນ້ອງ. ຄັນບໍ່ເຮັດກໍບໍ່ມີເຂົ້າກິນ ເພາະວ່າບ່າວຕາກະທຳຄື FC ແດ່ ຢາກໄດ້ຄລິບແຕ່ລະຄລິບ ຄື FC ໄດ້ຮັບຊົມຄລິບແຕ່ລະຄລິບກໍບໍ່ແມ່ນງ່າຍພີ່ນ້ອງ ປະວຽກປະງານທຸກຄົນເລີຍ. ຈັ່ງໃດກໍໄປຕິດຕາມຮັບຊົມນຳກັນລະພີ່ນ້ອງ. ໄປ ໄປ ໄປ. ຮະ? ນ້ຳ ນ້ຳ ໄປລະ. ປອກລະດໍລະ ລະດໍ. ປອກລະດໍໃຫ້ກັນຮູ້. ຕອນນີ້ກໍມາຮອດໜ້າແລ້ວພີ່ນ້ອງ ເພາະວ່າເຮົາຕິດຈັກມັນກໍຍາກທຸກຄົນເດ້. ອັນນີ້ກໍຄືຖຽງນາຢູທູບເບີເດີທຸກຄົນ ປະມານສ່ຳນີ້ລະທຸກຄົນ ຖຽງນາບອມຕາ. ໂອ້ຍ ໄປວຽກທຸກຄົນ ກໍເລີຍປະວຽກປະງານ ເບີກດິນປີນີ້ກໍຫຼົບອີກພີ່ນ້ອງເອີຍ. ເບິ່ງນີ້ ສວນມັນສຳປະຫຼັງຂອງບອມຕາ ເບີກປີນີ້ມັນກໍຊິຂີ້ຫຼາຍເລີຍພີ່ນ້ອງ ເຂົາເຈົ້າມາເບີກ ເຫັນບໍ່? ທາງພຸ້ນຍັງບໍ່ທັນໄດ້ກົ່ນ ເພາະວ່າໄປວຽກຕະຫຼອດເລີຍ ໄປວຽກຕະຫຼອດ ກໍເລີຍຍັງບໍ່ທັນໄດ້ກົ່ນ. ນີ້ມັນເຮົາກະມາຫຼາຍໆຄົນມາຊ່ອຍບອມຕາທຸກຄົນ ມາປັ່ນເຂົ້າມື້ນີ້ທຸກຄົນເອີຍ. ໜ້າຊິປະມານ 10 ກະສອບແຫຼະພີ່ນ້ອງ ບໍ່ຫຼາຍ. ງານເຮົາມື້ນີ້ ກະປະມານສ່ຳນີ້ລະທຸກຄົນເອີຍ. ແລ້ວແລ້ວພີ່ນ້ອງ ເພາະວ່າເຮົາກະຊິມາປັ່ນຫຼາຍໆຄົນມື້ນີ້ ປະມານຈັກສອບພຸ້ນນະ? 18. 18. ພາສາບ້ານເຈົ້າວ່າຈັ່ງໃດ 18? ຈິດຕະກອນ. ຈິດຕະກອນ. 18 ສອບທຸກຄົນ. ຕອນນີ້ເຮົາກະຊິມາພັດໂຕນີ້ກ່ອນ ເຮົາກະຊິກັບບ້ານແລ້ວທຸກຄົນເດີ. ເພາະວ່າບ່າວຄຳຕາກະ ແຕ່ລະເທື່ອແຕ່ລະວັນກະມີແຕ່ອອກຊົນນະບົດພີ່ນ້ອງ ບໍ່ໄດ້ເຂົ້າຈອບເບິ່ງນາເບິ່ງຖຽງໄຮ່ນີ້. ຖຽງນາຢູທູບເບີ ເຫັນບໍ່ທຸກຄົນ? ໂອ້ຍ ຢູ່ບໍ່ໄດ້ແລ້ວພີ່ນ້ອງເອີຍ ບໍ່ມີຫຼັງຄາຊິຊື້ພີ່ນ້ອງ ບໍ່ມີເງິນຢາກຊື້ສັງກະສີຊິມາມຸງ. ເພາະວ່າຕອນນີ້ເຮົາກະຊິມາພັດແລ້ວ ພັດແລ້ວເຮົາກະຊິເອົາເມືອເຮືອນເມືອຊານພີ່ນ້ອງ ປະມານ 18 ກະສອບ. ອ້າຍໃຫຍ່ເພິ່ນກະຊິມາປັ່ນຊ່ອຍມື້ນີ້ທຸກຄົນເດີ. ຕອນນີ້ເຮົາຊິກັບແລ້ວທຸກຄົນເອີຍ ປະມານ 18 ກະສອບມື້ນີ້ພີ່ນ້ອງ ເຫັນບໍ່? ໂອ້ຍ ເຂົ້ານາກໍບໍ່ຫຼາຍແດ່ພີ່ນ້ອງ ເພາະວ່ານ້ຳຖ້ວມ. ເຮົາກໍຊິເອົາຄອນ ຈັກຊິໄປໄດ້ຫຼືບໍ່ພີ່ນ້ອງ. ເສັ້ນທາງກໍສຸດໂຫດເລີຍທຸກຄົນເອີຍ ເບິ່ງສະພາບເສັ້ນທາງກັບ. ຕອນນີ້ເຮົາຊິເກັບເຂົ້າກ່ອນ. ເບິ່ງທຸກຄົນ ສະພາບເສັ້ນທາງກັບບ້ານມື້ນີ້ ໂຄດເມື່ອຍເລີຍທຸກຄົນ. ລົດໄປບໍ່ໄດ້ພີ່ນ້ອງ ຍາກເສັ້ນທາງ. ເບິ່ງເສັ້ນທາງທຸກຄົນ ຂີ້ຕົມໂຄດຫຼາຍເລີຍພີ່ນ້ອງ. ເພາະວ່າເຮົາກໍຊິເອົາໄວ້ຢູ່ໃນແລະເຂົ້າພີ່ນ້ອງເອີຍ ເຂົ້າກໍບໍ່ຫຼາຍພີ່ນ້ອງ ໄດ້ 18 ສອບ ເຮັດນາທຸກຄົນ ມັນກໍຊິບໍ່ກຸ້ມກິນລະທຸກຄົນເອີຍ. ໂຕນີ້ເຮົາກໍຊິມາຖອກໃສ່ລາວເຂົ້າກ່ອນ. ໂອ້ຍ ເບິ່ງເສັ້ນທາງພີ່ນ້ອງ ລົດປີ້ນສາມສີ່ເທື່ອແລ້ວທຸກຄົນ. ໂອ້ ສຸດຍອດເລີຍເສັ້ນທາງໜ້າບ້ານບ່າວບຸນຕາພີ່ນ້ອງ. ເອົາທຸກຄົນ ຈະໄດ້ບ່າວບຸນຕາກະຊິປິດຄລິບໄວ້ສ່ຳນີ້ກ່ອນທຸກຄົນເອີຍ. ມື້ນີ້ກະໝົດມືພີ່ນ້ອງ ເພາະວ່າຍ້ອນເສັ້ນທາງ ລົດປີ້ນສອງເທື່ອທຸກຄົນ. ບ່າວບຸນຕາກໍບໍ່ໄດ້ຖ່າຍພີ່ນ້ອງ ແລ້ວກະຊິບໍ່ໄດ້ຖ່າຍເລີຍພີ່ນ້ອງ ຕອນລົດປີ້ນສອງເທື່ອ ເພາະວ່າເສັ້ນທາງມັນກໍຍາກ ຂີ້ຕົມມັນຫຼາຍທຸກຄົນເອີຍ. ເພາະວ່າບ່າວບຸນຕາເຮັດນາປີນີ້ກໍໄດ້ 18 ກະສອບ ໃນຄອບຄົວກໍຈະເປັນເຈັດຄົນ ບໍ່ກຸ້ມກິນແລ້ວທຸກຄົນເອີຍ. ເພາະວ່າບ້ານເຮົາກະເຮັດໄຮ່ເຮັດສວນກໍບໍ່ໄດ້ງາມພີ່ນ້ອງເອີຍ ບໍ່ໄດ້ໃສ່ປຸ໋ຍພີ່ນ້ອງ ກໍຄືແບບນີ້ລະພີ່ນ້ອງ. ຄັນບໍ່ເຮັດກໍບໍ່ມີເຂົ້າກິນ ກໍເລີຍຕ້ອງເຮັດພີ່ນ້ອງ ເລັກໆນ້ອຍໆພີ່ນ້ອງ. ຕອນນີ້ບ່າວບຸນຕາກໍຊິເອົາໄວ້ຢູ່ແລເຂົ້າເດ້ ປະມານ 18 ກະສອບພີ່ນ້ອງ. ບ່າວບຸນຕາກໍບໍ່ໄດ້ຂຶ້ນເຮືອນເລີຍທຸກຄົນເອີຍ. ຈັ່ງໃດບ່າວບຸນຕາກໍຊິປິດໄວ້ສ່ຳນີ້ກ່ອນພີ່ນ້ອງ. ຫຼັງຈາກທ່ຽວຊົນນະບົດ ມື້ນີ້ກໍມາເຮັດວຽກເຮັດງານຢູ່ເຮືອນຢູ່ຊານທຸກຄົນເອີຍ. ຖຽງນາກໍບໍ່ມີທຸກຄົນເອີຍ ໄປຕະຫຼອດພີ່ນ້ອງ ເພາະວ່າເພື່ອ FC ແລ້ວກໍເພື່ອທຸກໆກຳລັງໃຈທີ່ໃຫ້ບ່າວບຸນຕາເຮັດຄລິບຕອນຕໍ່ໄປ. ບ່າວບຸນຕາຕ້ອງສູ້ຄັບ. ເອົາ ຈະໄດ້ບ່າວບຸນຕາໄປປະກັນເດີທຸກຄົນເອີຍ. ຄລິບໜ້າພົບກັນໃໝ່ ຂໍກ່າວຄຳວ່າສະບາຍດີບ້ານສວນ ບາຍບາຍ.